ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ຄລິບນີ້ບ່າວພອນກະຊິມາຂອບຄຸນພໍ່ແມ່ພີ່ນ້ອງຊາວຝັ່ງໄທເນາະ, ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ມາສະໜັບສະໜູນບ່າວພອນ ຫຼືວ່າມາເບິ່ງຄລິບບ່າວພອນເນາະ. ບາງຄົນກະມາໃຫ້ໂດເນດບ່າວພອນເນາະ, ແລ້ວກະມີພີ່ເນາະ ເພິ່ນໄດ້ສົ່ງຂອງມາໃຫ້ບ່າວພອນ ທີ່ເອົາຂອງມາໃຫ້ບ່າວພອນເນາະ. ບ່າວພອນກະຊາບຊຶ້ງໃຈຫຼາຍໆເນາະ ທີ່ບ່າວພອນມີຄົນຮັກຄົນແພງເນາະ, ເກີດມາກະບໍ່ເຄີຍພົບບໍ່ເຄີຍເຫັນແບບນີ້ຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ຫາກະມາເຮັດງານຢູ່ໄທ ແລ້ວກະມາພົບເນາະ ພໍ່ແມ່ພີ່ນ້ອງເນາະ ຊາວຝັ່ງໄທເນາະ ຫຼືວ່າພໍ່ແມ່ເນາະ ຫຼືວ່າເອື້ອຍອ້າຍທີ່ເພິ່ນຮັກແພງບ່າວພອນ ທີ່ເພິ່ນມາສະໜັບສະໜູນເບິ່ງຄລິບເບິ່ງຫຍັງ ຫຼືວ່າມີເອື້ອຍເພິ່ນ ຫຼືວ່າມີພີ່ເພິ່ນເນາະ, ບ່າວພອນກະບໍ່ຮູ້ວ່າອາຍຸອານາມເພິ່ນເນາະ, ເພິ່ນກະໄດ້ມາໂດເນດໃຫ້ບ່າວພອນເນາະ 349 ບາດ ພໍ່ແມ່ພີ່ນ້ອງເອີຍ. ຊື່ເພິ່ນກະ ອັບລາຮິມ ບໍ່ແມ່ນບໍ? ຖ້າບ່າວພອນອ່ານບໍ່ຜິດເນາະ, ບ່າວພອນກໍຂອບອົກຂອບໃຈຫຼາຍໆເນາະ ທີ່ມາໂດເນດເງິນໃນຊ່ອງຢູທູບເນາະ ໃຫ້ບ່າວພອນ 300 ກວ່າບາດເດີເນາະ. ບ່າວພອນກໍຊາບຊຶ້ງໃຈຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ, ເກີດມາບ່າວພອນກໍບໍ່ເຄີຍພົບບໍ່ເຄີຍເຫັນເນາະ, ຊຶ່ງບ່າວພອນກໍໂຕຄົນດຽວເນາະ, ພໍ່ແມ່ບ່າວພອນເພິ່ນກໍເສຍໝົດແລ້ວເນາະ. ບ່າວພອນກະໄດ້ມາຫາເງິນຫາທອງສ້າງສາຄອບຄົວເນາະ, ບ່າວພອນກະມາເຫັນພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງບ່າວພອນ, ບ່າວພອນກະນັບຖືເປັນພໍ່ແມ່ພີ່ນ້ອງ ຫຼືວ່ານັບຖືເປັນຍາດພີ່ນ້ອງທີ່ມາຮູ້ຈັກ ມາໃຫ້ຄຳແນະນຳບ່າວພອນເນາະ. ບ່າວພອນກະຊາບຊຶ້ງໃຈຫຼາຍໆເນາະ, ເກີດມາບ່າວພອນກະບໍ່ຄິດວ່າ ການທີ່ເຮົາມາເຮັດຊ່ອງຢູທູບແບບນີ້ ກະຊິມີຄົນມາໃຫ້ກຳລັງໃຈເນາະ, ມີຄົນມາສະໜັບສະໜູນ ຊຶ່ງຖ້າພໍ່ແມ່ພີ່ນ້ອງທີ່ມາເບິ່ງບ່າວພອນ ເທົ່າກັບມາສະໜັບສະໜູນ ເພາະວ່າມັນກະເປັນລາຍໄດ້ເລັກໆນ້ອຍໆລາຍເດືອນເນາະ, ໄວ້ຊື້ມາມ່າປາກະປ໋ອງເນາະ ໄວ້ກິນທຸກວັນຂອງບ່າວພອນເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຂອບອົກຂອບໃຈຫຼາຍໆເນາະ. ນັ້ນແຫຼະພໍ່ແມ່ພີ່ນ້ອງເອີຍ, ເກີດມາກະ ບ່າວພອນກະເພິ່ງຈະມາເຫັນຄັ້ງແລກເນາະ, ໄດ້ຍິນແຕ່ວ່າໝູ່ຄູ່ວ່າພໍ່ແມ່ພີ່ນ້ອງຊາວຝັ່ງໄທນີ້ ນ້ຳໃຈດີ ນ້ຳໃຈງາມເນາະ. ແລ້ວບ່າວພອນກໍເຫັນຊ່ອງຢູທູບຄົນອື່ນກໍມີແຕ່ພໍ່ແມ່ພີ່ນ້ອງຊາວຝັ່ງໄທເນາະ ສະໜັບສະໜູນ, ບາງຄົນກໍຝາກຂອງຝາກຫຍັງໃຫ້ ຄືບ່າວພອນນີ້ລະ, ແລ້ວກະໂດເນດເງິນໂດເນດຫຍັງໃຫ້ເນາະ, ຊຶ່ງຈະເປັນນິດໆໜ້ອຍໆ ແຕ່ວ່າມັນກໍເປັນນ້ຳໃຈເນາະ ພໍ່ແມ່ພີ່ນ້ອງ ທີ່ວ່າຄືບ່າວພອນນີ້ເປັນຄົນລາວເນາະ ເຂົ້າມາເຮັດງານຢູ່ໄທ ກະຄົນໄທຮັກແພງ ບ່າວພອນກໍດີໃຈຫຼາຍໆເນາະ. ນີ້ແຫຼະບ່າວພອນຈຶ່ງເວົ້າວ່າ ການທີ່ເຮົາມາເຮັດງານຢູ່ໄທເນາະ ເຮົາຕ້ອງເຄົາລົບກົດໝາຍເນາະ, ເຂົ້າມາຖືກຕ້ອງຕາມກົດໝາຍ ບໍ່ແມ່ນລັກລອບເຂົ້າມາ ຫຼືວ່າເຂົ້າມາແລ້ວກໍຕ້ອງຮັກແພງ ບໍ່ວ່າຊິເປັນເພື່ອນຮ່ວມງານ ຫຼືວ່າເຈົ້ານາຍເນາະ ເພິ່ນຮັກເພິ່ນແພງ ເຮົາກະດີໃຈເນາະ ພໍ່ແມ່ພີ່ນ້ອງ. ຄືງານທີ່ບ່າວພອນເຮັດ ເຈົ້ານາຍເພິ່ນກະດີ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຄືຫ້ອງນີ້ກະເພິ່ນກະເຊົ່າໃຫ້ເນາະ ພໍ່ແມ່ພີ່ນ້ອງ, ແຖມຍັງມີລົດຈັກອີກ ພໍ່ແມ່ພີ່ນ້ອງ, ລົດຈັກອີກ ເພິ່ນຊື້ມາໃຫ້ຂັບ, ແຕ່ບ່າວພອນກະບໍ່ໄດ້ຂັບດອກ ພໍ່ແມ່ພີ່ນ້ອງ, ເພາະວ່າໄອ້ຖະໜົນຫົນທາງມັນກະ ເຮົາບໍ່ເຄີຍຂັບເນາະ, ເພາະວ່າຂັບຢູ່ປະເທດລາວມັນຂັບເລນຂວາເນາະ ພໍ່ແມ່ພີ່ນ້ອງ, ແຕ່ວ່າມາຢູ່ປະເທດໄທ ຂັບເລນຊ້າຍເນາະ, ແຖມຫ້ອງກະໃກ້ໆນະ ພໍ່ແມ່ພີ່ນ້ອງ, ຕິດກັນກັບໝ່ອງເຮັດງານ, ບ່າວພອນເລີຍກະບໍ່ຂັບເນາະ, ເພາະວ່າເຮົາກະຂັບບໍ່ຄ່ອຍເກັ່ງແດ່ ພໍ່ແມ່ພີ່ນ້ອງ. ເພິ່ນກະຂັບ ເພິ່ນກະຊື້ລົດຈັກຫັ້ນນະ ພໍ່ແມ່ພີ່ນ້ອງເອີຍ, ຊື້ໃຫ້ທຸກຄົນເລີຍເນາະ, ຊື້ໃຫ້ທຸກຄົນທີ່ວ່າເຮັດງານຢູ່ນຳບ່າວພອນນີ້ເນາະ, ຄົນລະຄັນ ຄົນລະຄັນເລີຍ ພໍ່ແມ່ພີ່ນ້ອງ. ໂອ້ຍເນາະ ບ່າວພອນກໍຊາບຊຶ້ງໃຈຫຼາຍໆ ສຳລັບນ້ຳໃຈເນາະ ເຈົ້ານາຍເນາະ ຫຼືວ່າຄົນໄທທີ່ເພິ່ນຮັກແພງເນາະ, ຮັກແພງລູກນ້ອງ ຫຼືວ່າຮັກແພງພະນັກງານທຸກຄົນເນາະ. ບ່າວພອນກະຊາບຊຶ້ງໃຈຫຼາຍໆເນາະ ພໍ່ແມ່ພີ່ນ້ອງເນາະ, ເກີດມາບ່າວພອນກະບໍ່ເຄີຍເຫັນເນາະ, ຫາກະມາເຫັນຢູ່ໄທນີ້ແຫຼະ. ຕັ້ງແຕ່ເກີດມາບ່າວພອນກະ ໂອ້ຍເນາະ ອາຍຸກະອານາມກະ 20 ກວ່າແລ້ວເນາະ, ແຕ່ວ່າເພິ່ງຈະມາເຫັນຄັ້ງນີ້ວ່າ ມາເຮັດງານຢູ່ໄທເນາະ, ມາເຈີສິ່ງດີໆເນາະ. ບ່າວພອນກະເຮັດງານຢູ່ລາວກະເຄີຍເຮັດເຄີຍເຫັນຫຼາຍໆຢູ່, ແຕ່ວ່າເງິນເດືອນ ຫຼືວ່າການເອົາໃຈໃສ່ເນາະ ລູກນ້ອງນີ້ກະເພິ່ງຈະມາເຫັນຢູ່ໄທຄັ້ງແລກ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ບ່າວພອນກະວ່າ ບ່າວພອນກໍຊາບຊຶ້ງອີ່ຫຼີເນາະ ເພາະວ່າເຮົາເຮັດງານນີ້ ຖ້າເຮົາໄດ້ຫຍັງມານີ້ ເພິ່ນກະອະນຸຍາດເນາະ ໃຫ້ເຮັດຢູ່ເຮັດກິນໄດ້ເລີຍເນາະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ສະເພາະຄົນລາວຈຶ່ງຫຼັ່ງມາເຮັດງານຢູ່ໄທເນາະ. ບາງຄົນກະມາແລ້ວກໍຕັ້ງໃຈເກັບເງິນກໍດີ ພໍ່ແມ່ພີ່ນ້ອງ ເພາະວ່າສັງຄົມໄທກໍເປັນສັງຄົມທີ່ພັດທະນາແສງສີເນາະ. ຖ້າຜູ້ໃດມານີ້ບໍ່ຕັ້ງໃຈເກັບເງິນກໍບໍ່ໄດ້ເນາະ ຄືບ່າວພອນກໍມາ ບ່າວພອນກໍຕັ້ງໃຈ ພໍ່ແມ່ພີ່ນ້ອງເອີຍ. ບາງມື້ບາງຄາບ ຫຼືວ່າກໍກິນມາມ່າເນາະກັບເຂົ້າ ເພາະວ່າເຮົາກໍຕ້ອງປະຢັດນະ ພໍ່ແມ່ພີ່ນ້ອງ ເພາະວ່າເຮົາກໍຫາກໍມາໄທ ແລ້ວກໍຖ້າເຮົາຢາກໄດ້ຢາກມີກໍປະຢັດເອົາເນາະ. ບ່າວພອນນີ້ຢູ່ກິນງ່າຍໆເນາະ ກິນຫຍັງກໍກິນໄປ ບາງມື້ກໍຈຽວໄຂ່ສອງຟອງເນາະ ກິນກັບເຂົ້າສວຍ ແລ້ວກໍແລ້ວໄປເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍມີແຕ່ຕັ້ງໃຈບາດນີ້ເນາະ ຕັ້ງໃຈເອົາ ພໍ່ແມ່ພີ່ນ້ອງເອີຍ. ແລ້ວກໍບ່າວພອນກໍດີໃຈຫຼາຍໆໄດ໋ເນາະ ບ່າວພອນໂພສຫຍັງລົງກໍມີພໍ່ແມ່ເນາະ ພໍ່ແມ່ ບ່າວພອນກໍຊິເອີ້ນພໍ່ເອີ້ນແມ່ ເພາະວ່າທຸກຄົນທີ່ມາເບິ່ງບ່າວພອນອາຍຸກໍມີແຕ່ລຸ້ນພໍ່ລຸ້ນແມ່ບ່າວພອນໝົດ ເຊິ່ງບ່າວພອນກໍບໍ່ມີພໍ່ມີແມ່ເນາະ ບ່າວພອນກໍມີແຕ່ນັບຖືເປັນພໍ່ເປັນແມ່ນັ້ນແຫຼະ ພໍ່ແມ່ພີ່ນ້ອງທີ່ວ່າມາເບິ່ງບ່າວພອນ. ບາງຄົນກໍ ໂອ້ຍ ລຸງອາຍຸ 80 ແລ້ວເນາະ ມາເມັ້ນບ່າວພອນ ໂອ້ຍ ບາງຄົນກໍອາຍຸ 50-60 ແລ້ວເນາະ ທີ່ມາເບິ່ງຄລິບເບິ່ງຫຍັງກໍ ໂອ້ ບ່າວພອນກໍດີໃຈ ກໍນັບຖືເປັນພໍ່ເປັນແມ່ຜູ້ໜຶ່ງທີ່ວ່າມາຊີ້ນຳບ່າວພອນ ຫຼືບາງໝ່ອງທີ່ບ່າວພອນບໍ່ເຄີຍໄປເຫັນເນາະ ຫຼາຍໆອັນຫຼາຍຢ່າງ ຄືບ່າວພອນໄປຖ່າຍຫຍັງນະ ພໍ່ແມ່ພີ່ນ້ອງ ທີ່ເພິ່ນອັນ ໝວກກັນນັອກ ໝວກກັນນັອກຄືຫຍັງນະເນາະ ຢູ່ປະເທດລາວບໍ່ມີ ບ່າວພອນຖ່າຍຫຍັງລົງກໍມີແຕ່ພໍ່ແມ່ພີ່ນ້ອງເພິ່ນມາແນະນຳວ່າອັນນີ້ເປັນແບບນັ້ນແບບນີ້ເນາະ. ບ່າວພອນກໍຫາກໍຊິມາເຫັນຢູ່ກຸງເທບກຸງໄທນີ້ ພໍ່ແມ່ພີ່ນ້ອງ ເພາະວ່າຢູ່ລາວມັນກໍບໍ່ມີເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນກໍດີໃຈຫຼາຍໆເນາະ ທີ່ໄດ້ມາເປີດຫູເປີດຕາປະເທດໄທເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຢາກໄປຫຼິ້ນໄປທ່ຽວຢູ່ເນາະ ຢາກໄປຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງທີ່ເພິ່ນຕິດຕາມເບິ່ງ ບາງຄົນເພິ່ນກະຢູ່ໄກເນາະ ຢູ່ເພັດຊະບູນກໍມີເນາະ ທາງພໍ່ໃຫຍ່ເພິ່ນມາເມັ້ນຢູ່ເພັດຊະບູນເນາະ. ບາງຄົນເພິ່ນກະແກ່ແລ້ວເນາະ ບໍ່ໄດ້ໄປຫຼິ້ນໄປທ່ຽວເນາະ ບ່າວພອນກະມີໂອກາດ ບ່າວພອນຊິໄປຖ່າຍເນາະ ໄປຖ່າຍໃຫ້ເບິ່ງເນາະ ຖ່າຍໃຫ້ເບິ່ງ ເພື່ອວ່າຢາກໃຫ້ເພິ່ນເຫັນເພິ່ນເບິ່ງເນາະ. ບາງຄົນບ່າວພອນກໍບໍ່ເຄີຍເຫັນເນາະ ບາງຄົນກໍບາງສະຖານທີ່ເນາະ ບ່າວພອນວ່າຜິດ ບ່າວພອນກໍບໍ່ເຄີຍເຫັນເນາະ ບ່າວພອນກໍເຫັນສະເພາະສວນບາງສ່ວນຂອງປະເທດໄທເນາະ ເພາະວ່າບ່າວພອນກໍຍັງບໍ່ໄດ້ໄປໃສໄກ ແລ້ວບ່າວພອນກໍຢາກເຫັນນ້ຳທະເລເນາະ ພໍ່ແມ່ພີ່ນ້ອງເອີຍ. ແລ້ວກໍວັດອີ່ຫຍັງເນາະ ບ່າວພອນວ່າຊິໄປເນາະ ຖ້າວັນຢຸດຫັ້ນນະ ບ່າວພອນກໍ ຖ້າມີໂອກາດ ບ່າວພອນກໍຊິໄປເບິ່ງເບິດໆ ພໍ່ແມ່ພີ່ນ້ອງເອີຍ. ເພາະວ່າສຶກສາຕົ້ນທາງກ່ອນ ພໍ່ແມ່ພີ່ນ້ອງ ບ່າວພອນກໍສຶກສາຕົ້ນທາງກ່ອນວ່າ ບ່າວພອນຊິໄປຖືກບໍ່ເນາະ ຖ້າໄປບໍ່ເປັນ ມັນກໍຊິເສຍເງິນຫຼາຍນະ ພໍ່ແມ່ພີ່ນ້ອງ ວ່າບ່າວພອນກໍຊິສຶກສາຕົ້ນທາງວ່າ ໄປຈັ່ງໃດ ມາຈັ່ງໃດເນາະ ໄປແບບໃດແບບໃດນະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ບ່າວພອນກໍຊິມາຂອບອົກຂອບໃຈເນາະ ສຳລັບພໍ່ແມ່ທີ່ສົ່ງຂອງຝາກ ຫຼືວ່າໂດເນດເປັນເງິນ 100-200 ມາໃຫ້ບ່າວພອນເນາະ ພໍ່ແມ່ພີ່ນ້ອງ. ເພາະວ່າບ່າວພອນກໍເກງໃຈເນາະ ໂດເນດມາທາງຢູທູບ 300 ມັນກໍຊິໂດນຢູ່ຊ່ອງຢູທູບຫັກອີກ ພໍ່ແມ່ພີ່ນ້ອງ. ບ່າວພອນກໍເກງໃຈ ມີແຕ່ຮັບຊົມຄລິບບ່າວພອນນີ້ ບ່າວພອນກໍດີໃຈແລ້ວເນາະ ມັນກໍເປັນການຊັບພອດຢ່າງໜຶ່ງຄືກັນ ພໍ່ແມ່ພີ່ນ້ອງເອີຍ. ຖ້າຜູ້ໃດເຂົ້າມາແລ້ວເນາະ ເຫັນຄລິບບ່າວພອນ ເຫັນລູກເຫັນຫຼານຈາກຕາດຳໆ ຈາກຝັ່ງລາວເນາະ ຄົນນີ້ເນາະ ຊ່ວຍເປັນກຳລັງໃຈ ແລ້ວກະກົດໄລ້ກົດແຊໃຫ້ບ່າວພອນແດ່ເດີເນາະ. ບ່າວພອນກໍຂອບອົກຂອບໃຈຫຼາຍໆເນາະ ຂອບຄຸນຫຼາຍໆຄັບ ທີ່ຝາກຂອງມາໃຫ້ບ່າວພອນ ແລ້ວກໍໂດເນດເປັນເງິນຄ່າກັບເຂົ້າມາມ່າປາກະປ໋ອງໃຫ້ບ່າວພອນເດີຄັບ. ຂອບຄຸນຫຼາຍໆຄັບ.